ມາຫາກົບພີ່ນ້ອງ ເຈີແລ້ວກົບພີ່ນ້ອງ ເຈີແລ້ວ ເຈີແລ້ວ ຖ້າເບິ່ງນຳກັນພີ່ນ້ອງ ເອົາ ເຫັນບໍ່ ເຫັນບໍ່ ອັນນີ້ເຂົາເອີ້ນວ່າເບົາກົບເດີພີ່ນ້ອງເດີ ໄດ້ໄປແລ້ວສອງໂຕເນາະ ບໍ່ໄດ້ຖ່າຍໃຫ້ເບິ່ງເດີ ນີ້ເດີ ເຫັນບໍ່ ເຫັນບໍ່ທຸກຄົນ ຂຸດມືແມ່ ບັດນີ້ກໍວ່າຊິເອົາອີກຕົວໜຶ່ງເນາະ ຂຸດໃຫ້ເພິ່ນຈົກເອົາໂລດນາ ຈົກເອົາແມ່ ເອົາໄປຊິທາງ ກຸບແລ້ວແຫຼະ ມາລຸ້ນນຳກັນເນາະວ່າຊິແມ່ນຫຼືບໍ່ແມ່ນເນາະທຸກຄົນເນາະ ເບົາຫາງກໍບໍ່ຈັກ ໂອ້ ໂຕໃຫຍ່ເດີພີ່ນ້ອງ ໂຕໃຫຍ່ເດີພີ່ນ້ອງ ກົບໃຫຍ່ ກົບໃຫຍ່ພີ່ນ້ອງ ໄປແລ້ວ ໄປແລ້ວພີ່ນ້ອງ ໄປແລ້ວ ໂຕໃຫຍ່ພີ່ນ້ອງ ໂອ້ ໂຕໃຫຍ່ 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 ຢູ່ໃນນີ້ທຸກຄົນເດີ ໂຕບັກໃຫຍ່ ໂຕບັກໃຫຍ່ ໂຕບັກໃຫຍ່ນີ້ ໂອ້ຍ ຫັກຂາເກືອບບໍ່ຢາກໄດ້ເນາະ ຫັກຂາກົບບໍ່ໄດ້ ໂຕບັກໃຫຍ່ ເບົາ ເຈົ້າບໍ່ໄດ້ນະປ້າ ອາກາດບໍ່ໄດ້ເດ້ ຫາບໍ່ໄດ້ ໃຫຍ່ບໍ່ໃຫຍ່ທຸກຄົນເອີຍ ໃຫຍ່ຫຼືບໍ່ໃຫຍ່ທຸກຄົນ ວ່າແລ້ວ ເສືອອີແມ່ ພໍ່ບໍ່ໄດ້ສອງໂຕ ອີແມ່ບໍ່ໄດ້ໂຕດຽວ ເຫັນບໍ່ ແມ່ມັນ ໝົດແມ່ເລີຍທຸກຄົນ ໂຕບັກໃຫຍ່ ບັກໃຫຍ່ ໃສ່ກ້ອງ ໃສ່ກ້ອງ ເຊື່ອຫູມັນເອີຍ ມັນໄປ ມັນຊິໄປເດ້ ໂຕບັກໃຫຍ່ ແຕ່ກະດູກພີ່ນ້ອງເອີຍເນາະ ເຫັນບໍ່ ໄດ້ລະສາມໂຕ ພີ່ນ້ອງ ເບິ່ງ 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 ໄປໄກໄປໄກມາຢູ່ກໍບໍ່ເຫັນໝູ່ນະ ໂຕທຳອິດບໍ່ໄດ້ຖ່າຍໃຫ້ເບິ່ງເນາະທຸກຄົນເນາະ ເຫັນກໍເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ເຫັນບໍ່ ໝ່ອງເຮົາເອົາທຳອິດນີ້ເນາະທຸກຄົນ ວ່າຊິບໍ່ຖ່າຍໃຫ້ເບິ່ງເລີຍເນາະ ໄດ້ສາມໂຕເດີທຸກຄົນເດີ ອັນນີ້ໂຕທີສອງ ໂຕທີສາມກໍເອົາມື້ກີ້ນີ້ເນາະ ດຽວເຮົາຊິຫາອີກໂຕໜຶ່ງເນາະ ຫາຄູ່ມັນເນາະທຸກຄົນເນາະ ມັນຢູ່ໃນປ່າຫຍ້ານີ້ ຫານຳກັນເດີທຸກຄົນເດີ ໝ່ອງມັນຢູ່ກໍຊິປະມານນີ້ເນາະ ເອີ້ນວ່າເບົາກົບເດີທຸກຄົນ ເຫັນບໍ່ ເບົາມັນນະ ເບົາກົບໃຫຍ່ທຸກຄົນ ໂຕຂຽວປັດເລີຍ ໝານ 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 ນີ້ນະ ໝານອີກແລ້ວທຸກຄົນ ໝານອີກແລ້ວ ຖ່າຍໃຫ້ເບິ່ງຕອນໄດ້ລະເດີ ບໍ່ທະ ເພາະວ່າເຮົາຖ່າຍວິດີໂອມາກໍຫຼາຍເລື່ອງແລ້ວ ມາມື້ນີ້ກະໝານອີກຄືເກົ່າເນາະ ໝານ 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 ໄດ້ອີກໂຕໜຶ່ງໄກ່ປ່າເນາະ ໂຕແມ່ ໂຕແມ່ ໝານອີກຄືເກົ່າທຸກຄົນ ໝານ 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 ເອົາອີກແລ້ວໂຕໜຶ່ງ ຜົນງານເນາະ ຜົນງານມື້ນີ້ເນາະ ໄດ້ອີກໂຕໜຶ່ງແລ້ວເດີ ໄກ່ແມ່ ມື້ນີ້ໄກ່ແມ່ ຫາກ່ອນນີ້ໄກ່ຜູ້ເນາະ ໜຶ່ງໂຕ ໜຶ່ງໂຕເນາະ ໂຕທີສາມເນາະ ໂຕທີສາມ ໝົດຕຶກ ບໍ່ໄດ້ມາຢາມມື້ວານ ບໍ່ໄດ້ມາວັນສິນເນາະ ກົ້ນດຳໄປຫຼາຍເຕີບ. ໂຕທີສາມເນາະ ຂອງເຫັດແຫ້ວເນາະ ປີນີ້ເນາະ ເພາະວ່າເຮົາກະບໍ່ໄດ້ໃສ່ຂຶ້ນຄືເຂົາເນາະ ໃສ່ແບບທຳມະຊາດເນາະ ເຮົາເຮັດເອງເນາະ ກະພໍໄດ້ກິນຢູ່ເດ້ທຸກຄົນ. ອັນນີ້ເປັນໄກ່ແມ່ ໄດ້ໂຕທີສາມຂອງປີເນາະ ໄກ່ຜູ້ສອງ ໄກ່ແມ່ໂຕໜຶ່ງເນາະ ປີນີ້ເນາະ ບໍ່ໄດ້ມາຢາມມື້ໜຶ່ງເນາະ ກະກົ້ນກະສີດຳໜ້ອຍໜຶ່ງ ເພາະວ່າມື້ວານນີ້ເປັນວັນສິນ ບໍ່ໄດ້ມາຢາມເນາະທຸກຄົນ. ມື້ນີ້ກະຊິໄດ້ມື້ແກງກິນເນາະ.